ນີ້ສະຫຼາມນະ. ຈະຄົບຂ້ອຍ. ເອີຍ ສ່ຳກາຍເປັນຫຼອດຫົວ. ບໍ່ໄດ້ບໍ່? ກິນບໍ່ກິນກົບນິດໜ້ອຍອັນນີ້. ເອີ ຕົວນີ້ໄດ້ໃຫຍ່. ລຽບຮ້ອຍພີ່ນ້ອງເອີຍ. ຂອງຂອງ ເຊໂລບໍ່? ເອົາລົງ. ຈັບໄປແລ້ວພີ່ນ້ອງເອີຍ ນີ້ຈັກກະຈັ່ນສອງໂຕ ນີ້ຄົນຈັບ ຄຸບຈັກຈັ່ນກໍໄດ້ ໄດ້ສອງໂຕ. ປ່ອຍໄປເນາະ ເອີ ປ່ອຍໄປ ບໍ່ພໍກິນດອກ. ມາ ດູຕົ້ນມັນບໍ່ ນີ້ ບໍ່ ເຮົາໃສ່ເລີຍຕິ ເຮົາໃສ່ຂອງ ຢູ່ກໍເອົາກິນໄດ້ຊະ. ເຮົາກໍໄດ້ຕົວໜຶ່ງ ຫຼຸດມືໄປເລີຍ ຄົບແລ້ວ ປະ ປະ ປະ. ນີ້ ຜັກກະໂດນ ໃຜຢາກກິນລາບກິນກ້ອຍມາເອົາເດີ ຜັກກະໂດນຢູ່ບ້ານເຮົາບໍ່ໄດ້ຍາກຊື້ ເລາະໄປເລາະມາມັນຊິອຶດຜັກນີ້. ໄປ ມີແນວກິນກັບລາບບໍ່ ກັບຫຍັງກໍມາເອົານີ້ ຜັກກະໂດນແຫຼະ. ຜັກກະໂດນຂອງມັນງາມນີ້ພີ່ນ້ອງ. ເອົາບໍ່ ໄປກິນກ້ອຍກະປອມນີ້ສິງ ຮະ ຊິບໍ່ຫ່ຽວບໍ່ ຮະ ຫຼາຍໂຕເຕີບ. ເວົ້າແລ້ວຢ່າມັນຫ່ຽວເນາະ ຫາເກັບເອົາຕົວໃໝ່ເນາະ. ງາມຄັກອີ່ຫຼີ. ເນາະ ນີ້ເລີຍ. ໃຈໄວ້ວ່າ ດຽວຊິປະຊື່ເຟສເພິ່ນໄວ້ໃຫ້ເດີ. ບໍ່ລໍເດ້ ກ້ອຍກະປອມກະໝານ ຫາກິນກະໝານ. ຈັກເພິ່ນເຮັດຢູ່ທາງກ້ອງກະປອມກະກົມ ບົບໆໆໆ ໄດ້ຍິນບໍ່ສຽງຈັກກະຈັ່ນພີ່ນ້ອງ ທຳມະຊາດ. ໂອ້ ນອນເວັນຫຼັບຄັກແທ້ໆເດ້. ເລາະໂຄກຟັງສຽງຈັກກະຈັ່ນພີ່ນ້ອງເອີຍ ຂອງກະປອມໄປພ້ອມ ສຽງຈັກກະຈັ່ນກະຮ້ອງດີໆ ພີ່ນ້ອງ. ຜູ້ໃດຢາກມາລອງເບິ່ງມາເດີ. ໂອ້ ຫຼາຍເດ້ສິ ຈັກຈັ່ນນີ້ນະ ຮະ ເຫັນບໍ່? ໝ້ຽງ ເອົາເຂົ້າແກງຫອຍນີ້ ແລ້ວກໍເຢັນບໍ່ ເອົາເຂົ້າຈະກ່ອນ ຫອມແມ່ ກະປອມເອົາເຂົ້າໃຫ້ເບິ່ງ.